ສະບາຍດີທຸກຄົນ, ມື້ນີ້ຊິແບ່ງປັນຄວາມຮູ້ສຳລັບມືໃໝ່ວ່າຊັ້ນຊະ. ເຊື່ອວ່າຫຼາຍຄົນທີ່ເຄີຍພົບພໍ້ບັນຫານີ້, ບັນຫາເລື່ອງທີ່ວ່າຫາຄົນທີ່ກົດໄລໃຫ້ເຮົາບໍ່ຮູ້ວ່າແມ່ນຜູ້ໃດ. ແຕ່ກີ້ໝ່ອງນີ້ມັນຊິຂຽນວ່າ ກົດໄລຫັ້ນ, ເຮົາກົດເຂົ້າມັນຈະເຫັນ, ມັນຊິເຮັດແບບນີ້ນີ້ ຢູ່ເບື້ອງນີ້, ເຮົາຈະກົດເຂົ້າ ແລ້ວກະເຮົາຊິເຫັນວ່າແມ່ນຜູ້ໃດແດ່ກົດໄລ. ແຕ່ປັດຈຸບັນນີ້ມັນບໍ່ເຫັນ. ເຫັນເຂົາໂພສມາຫຼາຍຄົນແລ້ວ ຖາມ ໂພສໃນເຟສບຸກວ່າ ມັນຄືບໍ່ເຫັນແລ້ວດຽວນີ້. ມາ ຊິບອກວິທີ. ສົມມຸດວ່າເຟສເຮົາແບບນີ້ເນາະ, ນີ້ໆໆ ເຟສເຮົາແບບນີ້ ມັນຈະຂຶ້ນແບບນີ້. ເຮົາກໍກົດລົງໃນນີ້, ກົດບ່ອນຍອດຊົມນີ້ນະ, ກົດເຂົ້າໂລດ ບ່ອນຍອດຊົມນີ້. ຫຼັງຈາກນັ້ນມັນຊິຂຶ້ນໜ້ານີ້, ໜ້ານີ້ເຮົາແລ້ວກໍເລື່ອນຂຶ້ນ ເລື່ອນຂຶ້ນ. ນີ້ ຮອດຂັ້ນຕອນນີ້, ນີ້ໆໆ ຫົວຂໍ້ມັນກະ 12 ການໂຕ້ຕອບນີ້. ແລ້ວມັນຈະມີຄວາມຮູ້ສຶກນີ້ ແລ້ວກະສະແດງຄວາມຄິດເຫັນ, ການແຊນີ້ ເຫັນບໍ່? ແລະເຮົາຢາກເບິ່ງໂຕໃດ, ສົມມຸດວ່າຢາກເບິ່ງຄວາມຮູ້ສຶກ ກໍຄືເຂົາກົດໄລເຮົາຫັ້ນແຫຼະ, ກົດເຂົ້າບ່ອນຄວາມຮູ້ສຶກນີ້. ອັນນີ້ມັນຂຶ້ນກັບເນັດ. ອັນນີ້ເຮົາຈະເຫັນວ່າແມ່ນຜູ້ໃດໄດ້ກົດໄລເຮົາຫັ້ນເດ້, ເຫັນນະ. ສຳລັບກົດແຊກໍຄືກັນນັ້ນແຫຼະ, ແມ່ນຜູ້ໃດແດ່ແຊເຮົານະ, ເຮົາເບິ່ງໃນນີ້ຈະເຫັນ. ຝາກສ່ຳນີ້ກ່ອນ, ແບ່ງປັນຄວາມຮູ້ເລັກໆນ້ອຍໆສຳລັບມືໃໝ່.